ໄດ້ບໍ່? ກາບສະບາຍດີພີ່ນ້ອງ ມື້ນີ້ພົບກັບແບບອີຫຼ້າເນາະ ພົບກັບອີຫຼ້າ ມາກິນໜໍ່ໄມ້ ຈ້ຳໜໍ່ໄມ້ເດີພີ່ນ້ອງ ນີ້ກັບແຈ່ວ ແຈ່ວນີ້ມັນແຈ່ວຜົງເນາະ ບໍ່ໄດ້ ຂີ້ຄ້ານຕຳແຈ່ວປາແດກເນາະພີ່ນ້ອງ ເພາະວ່າແຈ່ວປາແດກມັນເປັນແຈ່ວປາກິນເນາະ. ເວົ້າຫຼາຍຫາງ ກິນຢູ່ແລ້ວ. ໜໍ່ໄມ້ໄປຫາມື້ວານ ໄດ້ຫຼາຍເຕີບ. ແລ້ວກໍນັ່ງເຂົ້າເຮືອນໄວ້ ຕິບເຂົ້າເຖິງເຮືອນໄວ້ລະໄວ້ ນະໄວ້ ຄາວນີ້ມີແຕ່ໝົດໄວ້ກັນນະເວີຍ. ເອົາກ້ອງມາໃກ້ໆນີ້ ອາຫານບ້ານໆ. ຢູ່ເຂົ້ານີ້ມີແຕ່ມົດ ເຂົ້ານີ້ບໍ່ມີມົດ ອັນໃດຢູ່ ບໍ່ໄດ້ ໃຜຊິກິນມົດເນາະ ໃສ່ມົດແດງໃຫ້ແດ່. ກໍບໍ່ເຫັນມົດແດງເມືອແລ້ວ. ດ້ານໜ້າຂາວ ກິນກັບນ້ອງສາວຫຼ້າສອງຄົນເນາະ ແຊບບໍ່ລະ? ແຊບບໍ່? ເບິ່ງໃສ່ກ້ອງຕິລະ ເຜັດ ແນມກ້ອງຕິລະ ແນມຕິ ຖອຍຫຼັງອີກໜ້ອຍໜຶ່ງ ໃຫ້ຫຼານ ໃຫ້ເຫັນກັບຫຼ້າ. ແຊບໆ ພີ່ນ້ອງ. ຢາກເວົ້າເນາະ ອາຫານໃນຍາມນີ້ມີແຕ່ໜໍ່ໄມ້ແຫຼະ ອາຫານໃນຊ່ວງນີ້ເນາະ ຊ່ວງໜ້າຝົນ. ນີ້ ແຊບບໍ່ລະ? ເບິ່ງກ່ອນນີ້ ໂອ້ຍເນາະ ຍາກນະ ມັນປະໃຫ້ກໍໄດ້ ປະແບບສະບາຍໆ ໂລດ. ຫິວເຂົ້າແຮງ ຕອນນີ້ກໍ 1 ໂມງເຄິ່ງແລ້ວ ຫາກິນເຂົ້າ. ຄຸຍໂລດແຈ່ວ ບໍ່ເຜັດດອກ. ກິນເຂົ້າໄວ ອີ່ມໄວ ບໍ່ບັງຕິລະ. ຕາກັບຕາເພ ເອົາໄວ້ໃຫ້ນຳກ້ອງ ບ້ານເຂົາບອກໃຫ້ເຈົ້າບັງ. ກິນຜູ້ດຽວໄດ້ຫຼາຍຍອດເຕີບ. ຂໍຈົບພຽງເທົ່ານີ້ເນາະ ເພາະວ່າໜໍ່ໄມ້ມັນໝົດແລ້ວ. ແລ້ວ.